ຄົນໜຶ່ງຢູ່ໃນຫັ້ນດອກ ຢູ່ຮິມທາງຈະເຫັນດອກ. ນາຮິມທາງເລີຍເນາະ. ໃກ້ໆທາງ. ຢູ່ຂວາມືບໍ່ພໍ່? ມັນມີກະຕ໊ອບນ້ອຍໆໜຶ່ງດອກ. ໂອ້ຍ ໃສເດ້ນີ້ເນາະ ໄປໃສເບິດ? ນ້ອງເທບໄປໂຮງຮຽນ. ແມ່ນ ຢູ່ບ້ານ. ບັດນີ້ທາງຜົວເຈົ້ານັ້ນໄປໃສເກາະ? ເພິ່ນເມືອບ້ານຍ່າ. ເມືອບ້ານຍ່າ ບ້ານແມ່. ໂອ້ ນີ້ ແລ້ວກໍ ບັດແລ້ວກໍເອົາລູກ ຊິເຮັດຖຽງໃໝ່ເນາະ. ໂດຍ ໂດຍ ໂອ້ ເອົາ ໂຈມໄວ້ ໜຶ່ງ ສອງ ເອົາມາອີງໄວ້ນີ້ກ່ອນກໍໄດ້. ເອົາ ພໍແລ້ວ. ໂອ້ ຕິວອ່ອນເນາະ ແກງໃສ່ອັນຂຽດນ້ອຍນີ້ຄັກເດ້ນີ້. ອໍ ໃສ່ລາບຊີ້ນກໍແຊບ. ໂອ້ຍ ອັນນີ້ເດ້ຊະ ໃບຫຍັງສະບາດນີ້ ຄືມີແຕ່ຂີ້ຝຸ່ນແທ້ນີ້. ຮະ ຂ້ອຍຂົມໝົດໂຕນີ້ເນາະ. ໂອ້ຍ ເອົາ ບັດນີ້ພີ່ນ້ອງເອີຍ ເປີດພາບມຸມກ້ອງມາເບິ່ງ ສ່ອງໄປທາງນັ້ນກໍມີແຕ່ງົວຄວາຍເຕັມຢູ່. ໂອ້ ທາງໃນພຸ້ນ ງົວຄວາຍລ່ອນ ຄວາຍດຳ. ນີ້ກໍເປັນສວນອ້ອຍເນາະ ກຳລັງຕັດຫາກໍແລ້ວ. ອັນນີ້ກໍຖືວ່າເສັ້ນນີ້ກໍເຮົາບໍ່ໄດ້ມານີ້ໃນຮອບເປັນປີແລ້ວບໍ່ຈັກ ພີ່ນ້ອງເອີຍ ເປັນປີປາຍແລ້ວບໍ່ຈັກເນາະ. ເສັ້ນທາງບ້ານນາສະໂນດ ເລີຍບ້ານດົງໝາກງຽວ ຂຶ້ນມານິດໜຶ່ງຢູ່ຂວາມືເນາະ ພີ່ນ້ອງເນາະ. ທາງນີ້ແຫຼະພີ່ນ້ອງເອີຍ ກໍຊິມາຫາຄອບຄົວທາງນ້ອງເທບເນາະ ມື້ນີ້ກະຈັກຊິພົບຊິເຈີນີ້ໃດແຫຼະພີ່ນ້ອງເນາະ. ບໍ່ມີພິກັດຊ້ຳ ສັນຍານໂທລະສັບຫຍັງກໍບໍ່ມີໄດ້ເຂົ້າໄປໃນພຸ້ນ ແລ້ວກະບວກກັບເບີໂທກະບໍ່ມີຊ້ຳເນາະ. ກໍເລີຍຊິໄປແບບຊຸ່ມໆ ມື້ນີ້ພີ່ນ້ອງ ໄປແບບຊຸ່ມໆ ອັນນ່າ ເພາະວ່າຖາມທາງບໍ່ດີ ທາງບໍ່ດີເຄີຍເຂົ້າໄປແດ່ ວ່າຕົງເຂົ້າໄປໜ້ອຍປະມານ 2 ກິໂລ ແລ້ວສັງເກດລ້ຽວຂວາມືວ່າຊັ້ນ ລາວຢູ່ຖຽງໄຮ່ຖຽງນາເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະເປັນເຄສນ້ອງເທບທີ່ທາງບໍ່ຕຽງທອງ ແລ້ວກະທາງບໍ່ດີ ຫຼືວ່າທາງທີມງານຫັ້ນແຫຼະເນາະ ຕິດຕາມເບິ່ງນຳກັນ ທີ່ວ່າພໍ່ລາວເປັນເປ້ຍເປັນລອຍໄປຮັກສາຢູ່ທີ່ເມືອງເຊໂປນ ຢູ່ຄລີນິກລາວຫວຽດຫັ້ນແຫຼະພີ່ນ້ອງເນາະ. ມື້ນີ້ກະພໍດີວ່າມີທາງເອື້ອຍໃຈດີເນາະ ທີ່ໄດ້ຊົດຊ່ອຍທີ່ຜ່ານມາເນາະ. ມື້ນີ້ທາງເອື້ອຍເພິ່ນກໍຝາກຄວາມຄິດຮອດຄິດເຖິງມາຫາທາງນ້ອງເທບເນາະ ພີ່ນ້ອງເນາະ ຫຼືວ່າທາງພ້ອມຄອບຄົວເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ມີແຕ່ຜັກແຕ່ແບບທຳມະຊາດພີ່ນ້ອງ ສາມາດເດັດແລ້ວກໍເມືອກິນໄດ້ເລີຍ. ອັນນີ້ກໍແມງແຄງເດ້ເນາະ ແມງແຄງຈິກ. ເອົາ ເຮົາເຂົ້າມາໄດ້ແລ້ວປະມານກິໂລໜຶ່ງພີ່ນ້ອງເອີຍ. ຖ້າວ່າໄປບໍ່ຮອດຈອດບໍ່ເຖິງ ດຽວຖາມ ຈອດຖາມທາງພີ່ນ້ອງຢູ່ນີ້ແຫຼະເນາະ ວ່າທ່ານານ້ອງເທບນີ້ຢູ່ເຂດໃດນະພີ່ນ້ອງ. ນີ້ກໍເພິ່ນເຂົ້າໄປບ້ານນາສະໂນດນີ້ເນາະ ບ້ານນາສະໂນດນີ້ບ້ານນ້ອງໂບພີ່ນ້ອງເນາະ ຄັນຊິເວົ້າ. ເອົາ ເຄື່ອງຂອງເຮົາຢູ່ໃນຫຼັງລົດພຸ້ນແຫຼະພີ່ນ້ອງ ດຽວຈັ່ງເບິ່ງນຳກັນເນາະ. ໄປລຸ້ນນຳກັນພີ່ນ້ອງ ຈັກຊິພົບຊິເຈີຫຼືບໍ່ ໄປ. ໄຫນເດ້ບັດນີ້ ຄືວ່າສັງເກດລ້ຽວຂວາມື. ມາກັບນີ້ແຫຼະພີ່ນ້ອງ ທາງແມ່ນ້ອງເປວມື້ນີ້ກັນເນາະ. ສະບາຍດີ. ເຄີຍມາຢູ່ບໍ່ເຈົ້າເສັ້ນນີ້? ເຄີຍຢູ່ບໍ່? ຮະ? ຈຳບໍ່ໄດ້ເດ້. ບ້ານນາສະໂນດໃດ໋. ເຄີຍດອກ. ບໍ່ເຄີຍດອກເນາະ. ເຄີຍ. ຄຸ້ນບໍ່ຈັກເນາະ. ທ່ານແມ່ນຢູ່ເນາະ. ໂອ້ຍ ບໍ່ເຄີຍ. ເອົາ ດຽວຂີ່ເຂົ້າໄປເບິ່ງພີ່ນ້ອງ ແມ່ນບໍ່ແມ່ນກັນ ດຽວຖາມເອົາເລີຍລະ. ນັ້ນກະຊຸ່ມເລີຍ ບໍ່ໄດ້ມາຈັກເທື່ອເດ້ພີ່ນ້ອງ. ອັນນີ້ນີ້ເປັນຈັ່ງໃດລະ? ມາແບບກ່ອງສຸ່ມເດ້ນີ້. ອັນນີ້ນະ ບໍ່ໜ້າຈະແມ່ນດອກ. ທາງບ້ານເພິ່ນຄັກແທ້ ເນາະ ທາງດິນແດງຄັກແທ້ເນາະ. ດິນແຮ່ຄັກເດ້ ບໍ່ເປື້ອນງ່າຍເດ້ແບບນີ້. ຝົນຕົກກໍບໍ່ເພງ່າຍ ເພບໍ່ພັງງ່າຍແລ້ວແບບນີ້. ເປັນດິນແຮ່ແບບເດີ່ນແປນເນາະ. ດິນແຮ່ເດ້. ໂອ້ ສອນແຕ່ໃບຕິ້ວເດ້ນີ້ ໃບຕິ້ວເນາະ ງາມ ງາມອີ່ຫຼີເນາະ. ງາມແຮງ. ປຶບ ເຫັນກົກຈິກເລີຍ ຢາກໄປຫາແມງແຄງເດ້ນີ້. ໄດ້ ບໍ່ໄດ້ຮູ້ໄດ໋ນີ້ນະ. ແລ້ວພໍ່ນີ້ວ່າຊິຖາມຄົນນີ້ ເອົາ ມີບໍ່ ທາງເຂົ້າຢູ່ບໍ່? ແມ່ນບໍ່? ຂ້ອຍເວົ້າໄປຊື່ໆໄດ໋ເຮີ້ຍ. ມັນທາງເຂົ້າເຮືອນນະຫວານີ້ນະ. ເອີ ກໍນັ້ນແຫຼະ ຂ້ອຍເວົ້າໄປຊື່ໆ. ມັນມີຄົນ. ມີບໍ່? ບໍ່ມີ ເຫັນແຕ່ພໍ່ອ້ອມຕາກເທົ່າໃດ. ທາງໃດຊະ? ບໍ່ລົງ ຂຶ້ນໄປພຸ້ນອີກບໍ່ເນາະ? ໂອ້ຍ ເຂົ້າມາພີ້ນະ ສັນຍານບໍ່ມີພີ່ນ້ອງ ໂທລະສັບກໍໂທບໍ່ໄດ້. ລຳບວກກັບເຮົາກໍບໍ່ເຄີຍເຂົ້າມາຈັກເທື່ອນີ້. ຊິຖາມຄົນເບິ່ງກ່ອນ. ໂອ້ ມີຄົນຢູ່ບໍ່? ເສັ້ນນີ້ບໍ່ຈັກຕິ. ໂອ້ ເສັ້ນນີ້ບໍ່? ແມ່ນບໍ່? ຮະ? ແມ່ນ. ຢູ່ກະໝ່ອງໃດຈ້ະ? ທີ່ຄຸຍກັນກ່ອນຫັ້ນນະ. ຖາມທາງເບົາດີວ່າ ປະມານ ເຂົ້າໄປປະມານ 2 ກິໂລ. ຮອດ 2 ກິໂລໄດ໋. ໜ້າຈະຍັງຢູ່ ໄປອີກຈັກໜ້ອຍກ່ອນ. ໂອ້ ມີແຕ່ງົວເນາະ ງົວນີ້ບໍ່ພາໄປ. ໄປເລີຍ ໝູນປ່າ ໝູນປ່າໝູນດອນເລີຍຕິ ເພິ່ນຊິຮອດ 2 ມື້ພໍດີ. ເຮັດເຊັ່ນນີ້ແຫຼະ ເບິ່ງຄັກແລ້ວນີ້. ຕົວນີ້ບໍ່? ນີ້ໆ ຖາມປະຕູແລ້ວນີ້ກ່ອນແປັບໜຶ່ງ. ຈອດລົດຢ່າງນີ້ນະ. ເອົາ ເປີດກະຈົກກໍໄດ້ ດຽວກັນຊິເອີ້ນຖາມ. ເອົາມາກ່ອນ ຢູ່ນີ້ບໍ່? ພໍ່ ອັນ ລົບກວນແດ່ ຖາມແດ່ ນານ້ອງເທບຢູ່ໃສເກາະ? ນານ້ອງເທບ ໂດຍ ໄປທາງໃດພໍ່? ນານ້ອງເທບທີ່ພໍ່ລາວເປັນເປ້ຍຢູ່ຖຽງນາຫັ້ນໃດ. ອັນນີ້ເຂົ້າມາຮອດບ້ານສະໂນດແລ້ວບໍ່ນີ້ນະ? ໂດຍທີ່ລາວເປັນເປ້ຍນັ້ນ ຢູ່ໃສເກາະ? ໄປອີກບໍ່? ໄປອີກ ໄປອີກ ມີນາທົ່ງໜຶ່ງຢູ່ນະຫັ້ນດອກ ນີ້ທາງຈະເຫັນດອກ ນາຮິມທາງເລີຍເນາະ. ໃກ້ໆ ທາງ ຢູ່ຂວາມືບໍ່ພໍ່? ມັນມີກະຕ໊ອບນ້ອຍໆໜຶ່ງດອກ. ອໍ ລາວຍັງຢູ່ຫັ້ນຢູ່ເນາະ. ແມ່ນໆ ອໍ ໂດຍ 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 ຂອບໃຈພໍ່ເດີ. ໂດຍ ໂດຍ ໂອ້ຍ ໜາມ ໂອ້ຍ ເອົາ ໂອເຄ ພີ່ນ້ອງເອີຍ ເຮົາຕ້ອງຂະຫຍັນຖາມໄດ໋ ແບບນີ້ບໍ່ໄດ້ ສັນຍານບໍ່ດີຄັບ. ຄັນບໍ່ມີຄົນນະ ຄັນບໍ່ມີຄົນນີ້ ເຮົາກໍຊິນັ່ງຖ້າຢູ່ນີ້ແຫຼະ. ຖາມແລກໆ ລາວກໍບໍ່ຮູ້ລາວວ່າ ເພາະອັນນັ້ນ ອໍ ນີ້ໆ ລາວວ່າ ນ້ອງເທບວ່າຊັ້ນ. ເອົາ ນ້ອງເທບເດ້ ແຕ່ວ່າຊື່ຈິງຈັກແມ່ນຊື່ຫຍັງ ແຕ່ອັນນີ້ກັນ ນ້ອງເທບຫັ້ນແຫຼະ ຕິດກະຕູບຢູ່ຕາໜ້ານີ້ແຫຼະພີ່ນ້ອງ ບໍ່ໄກດອກ. ກະຕູບຢູ່ເນາະ ແລ້ວກະມີເລື່ອງລາວນຳເນາະ ທີ່ຈະຖາມພູດຄຸຍນຳກັນ ກໍຖືວ່າຍາວຢູ່ມື້ນີ້ກັບພີ່ນ້ອງ ເພາະວ່າເລື່ອງທີ່ດິນທີ່ທາງນຳແດ່ເນາະ. ອັນນີ້ກໍທາງເອື້ອຍເພິ່ນຝາກຖາມມາ ວ່າຍິນວ່າທາງປ້າບອກວ່າຊິຂາຍທີ່ດິນເດ້ ຂາຍເທົ່າໃດຍັງບໍ່ຮູ້ເດີພີ່ນ້ອງ ກັບທີ່ດິນນີ້ມັນຊິກວ້າງຍາວສ່ຳໃດເນາະ. ແລ້ວກະ ຖ້າວ່ານັ້ນກໍຊິຖ່າຍທຳໃຫ້ພີ່ນ້ອງເບິ່ງນຳກັນເນາະ ເພາະວ່າທາງຄອບຄົວເຂົາເຈົ້ານີ້ຢູ່ທີ່ດິນນີ້ຂອງຄົນອື່ນ ແລ້ວເຂົາເຈົ້າບໍ່ແບ່ງຂາຍໃຫ້ນະພີ່ນ້ອງ. ເອົາ ໃສຄືວ່າເລີຍມາ ມີແຕ່ຖຽງຮ້າງບາດ ແມ່ນບໍ່ເນາະ? ນີ້ເວີຍ ປຶບ ປຶບ ຖຽງນີ້ບໍ່? ໂອ້ ແມ່ນ. ອນກໍໄດ້ເນາະ ຮອດກ່ອນ ຮອດຢູ່ດອກ ເຖິງຢູ່ດອກ. ເອົາ ຮອດແລ້ວພີ່ນ້ອງ ໜ້າຈະແມ່ນໂຕນີ້ແຫຼະ ເບິ່ງຄັກແລ້ວນີ້ ນີ້ເດ້. ໂອ້ ເນາະ ໂຫດດີນີ້ ດູດີນີ້. ໂອ້ ນີ້ມີຄ້ຳມັນທາງອ້າຍລາວຢູ່. ໄປສາວເນາະ ດຽວລົງໄປເບິ່ງນຳກັນພີ່ນ້ອງເອີຍ ລາວຢູ່ເຮືອນຊານຫຼືບໍ່ ທາງນ້ອງເທບ ຄັນບໍ່ຢູ່ກໍແມ່ນວ່າຄຸຍກັບພໍ່ແມ່ລາວຫັ້ນແຫຼະພີ່ນ້ອງເນາະ ນ້ອງເທບຢ້ານໄປໂຮງຮ່ຳໂຮງຮຽນ. ໄປເນາະ. ໂອ້ ມັນຍັງມີເສົານຳບໍ່ນີ້? ເອົ້າ ເສົາໃຜນີ້ເນາະ? ໂອ້ ຄັ້ງແລກເດ້ນີ້ພີ່ນ້ອງເອີຍ ທີ່ໄດ້ມານີ້ 2 2 4 6 2 4 6 8 9 ເສົາເກົ້າຕົ້ນ. ກະຕູບນ້ອຍເດ້ນີ້ເນາະ. ມັນຍັງສະໄໝຢູ່ ຊິເຮັດຫຍັງອັນນີ້? ຊິເຮັດຖຽງເຮືອນໃໝ່ບໍ່ນີ້? ໂອ້ ຕຸ້ຍ ໂອ້ຍ ໃສເດ້ນີ້ເນາະ ໄປໃສເບິດເດ້? ປາດໂທ້ເນາະ ມາແດດແທ້ນີ້. ໃສອັນນັ້ນເດ້ ໄປໃສລະເອື້ອຍ? ຜົວເຮົານະ ໂດຍ ເມືອບ້ານ. ຮະ? ເມືອບ້ານ ເມືອບ້ານ ເມືອບ້ານຍ່າ. ເອົ້າ ຍ່າງເຂົ້າມາໃນພີ້ກ່ອນ. ກັດບໍ່ນີ້? ບໍ່ກັດ ບໍ່ ຢ່າເດ້. ໂດຍ ອັນລະເອື້ອຍນັ້ນເຈົ້ານະເປັນ ເມຍລາວ ເມຍລາວເນາະ. ອໍ ໂດຍ ເອົາຫຍັບມາ ລະເມືອໄດ້ທິດໜຶ່ງ ສອງທິດລະ. ແບບເພິ່ນຢາກເມືອລະໃຫ້ລູກມາສົ່ງ ແບບຢາກມາລະໃຫ້ລູກໄປເອົານີ້. ໂດຍ ລູກເຈົ້າບໍ່ຜູ້ນີ້ນະ? ແມ່ນ. ເອົາ ນັ່ງກ່ອນລູກ ນັ່ງດີໆ ນ້ອຍ. ໂດຍ ເອົາ ສະບາຍດີເອື້ອຍເດີ. ໂດຍ ສະບາຍ ໂດຍ ອັນ ຈັກເຮົາຢູ່ບໍ່? ບໍ່ເຄີຍເຫັນບໍ່? ເອົາ ແຕ່ວ່າບໍ່ເປັນຫຍັງ ທີມງານດຽວກັນໄປກັບບໍ່ຕຽງເດີ ເຮົາເປັນໝູ່ລາວກັບບໍ່ດີ. ສະບາຍດີ. ໂດຍ ພໍ່ຕູ້ ໂດຍ ເນາະ ບຸກມາກີ້ນີ້ກໍຖາມທາງເຂົາເຈົ້າແດ່ ເຮົາບໍ່ເຄີຍມາ. ນີ້ໆ ພີ່ນ້ອງເບິ່ງ ອັນນີ້ບ່ອນທີ່ວ່າຝົນຕົກຟ້າປຽກຕອນນັ້ນນະ. ແມ່ນ. ຢູ່ນີ້ບໍ່? ໂດຍ. ຕອນນີ້ກໍຍັງຫຼັບນອນຢູ່ນີ້ຄືເກົ່າຢູ່ເນາະ. ເນາະ ໂດຍ ຢູ່ນີ້ລະ. ຈັກຄົນນອນນຳກັນຕອນນີ້ນະ? ສາມຄົນ. ສາມຄົນກັບ ກັບພໍ່ເຖົ້າແມ່ເຖົ້າ. ສາມຄົນລູກ ກັບພໍ່ຕູ້ເນາະ. ລູກສອງຄົນ. ຜູ້ໃຫຍ່ນະ ຢູ່ບ້ານ. ເບິ່ງ ນັ່ງນຳແດ່ແປັບໜຶ່ງເດີ. ອັນ ດຽວຖາມກ່ອນ ອັນ ໄປໃສ ນ້ອງເທບກັບພໍ່ໄປໃສເກາະ? ນ້ອງເທບນະໄປໂຮງຮຽນ. ນ້ອງເທບໄປໂຮງຮຽນ. ແມ່ນ ຢູ່ບ້ານ. ບັດນີ້ທາງຜົວເຈົ້ານັ້ນໄປໃສເກາະ? ເພິ່ນເມືອບ້ານຍ່າ. ເມືອບ້ານຍ່າ. ບ້ານແມ່ເພິ່ນ. ບ້ານໃດລາວເມືອນະ? ໂພນຢານາງ ບ້ານເພິ່ນນະ. ພຸ້ນບໍ່? ທາງເລກ 10 ພຸ້ນແຫຼະເນາະ. ທາງບ້ານເລກ 10 ພຸ້ນ. ໄປທາງບ້ານນາຫົງ ບ້ານໂພນຢານາງ. ແມ່ນ. ເຂົ້າໄປບ້ານນາກະທິງພຸ້ນແຫຼະເນາະ ໂຄ້ງໄປພຸ້ນແຫຼະ. ໂອ້ ໄກເດ້ພີ່ນ້ອງ. ເມືອແຕ່ເຫິງນະບໍ່ນະ? ເຫິງເຕີບລະ ເປັນສອງທິດລະ. ປໍ ເມືອ ແຕ່ເຫິງແລ້ວນີ້ເນາະ. ເພິ່ນຂຶ້ນເຮືອນໄດ້ຊະ ພີ່ນ້ອງເພິ່ນຂຶ້ນເຮືອນ. ຫຼາຍລູກມາສົ່ງ ແລ້ວເພິ່ນຍັງບໍ່ໄດ້ມາ. ໂດຍ ບັດນີ້ອັນວ່າຕັ້ງລາວເມືອດິນເມືອນອນຢູ່ພຸ້ນບໍ່? ນຶກວ່າແບບວ່າ ມາແລ້ວກະໂທມາລະໃຫ້ລູກມາເອົາ. ແບບໄປໆມາໆເນາະ. ແລ້ວກະປູ່ເພິ່ນມາສົ່ງເທື່ອກະ. ໂດຍ ເປັນຈັ່ງໃດສຸຂະພາບຮ່າງກາຍລາວ? ຄືເກົ່າລາວນະ. ພໍໄດ້ຍ່າງໄດ້ບໍ່? ຍ່າງໄດ້ ຄັນມີໄມ້ນະ. ໄມ້ປະຄອງກໍໄດ້ຢູ່ເນາະ. ແມ່ນ. ຄັນຍ່າງແຕ່ໂຕລະບໍ່ໄດ້. ຕ້ອງມີຫຼັກໃຫ້ເພິ່ນຫັ້ນນະ. ຕ້ອງມີຫຼັກມີຮາວໃຫ້ເພິ່ນ. ຖ້າວ່າໃຫ້ຍັງ 100% ນີ້ກໍຍັງເນາະ. ບໍ່ໄປໂຮງຮຽນບໍ່ນີ້ກະ? ປີໜ້າວ່າຊິເອົາເຂົ້າຢູ່. ຮະ? ໂອ້ ອັນນີ້ນ້ອງເທບອັນນີ້ເນາະ. ແມ່ນ ນ້ອງຫຼ້າ. ເອີຍເນາະ ມາກໍບໍ່ພົບບໍ່ເຈີລາວຊ້ຳພີ່ນ້ອງເອີຍ. ເຮົາກໍທາງທີມງານກໍບໍ່ໄດ້ຕິດຕາມແຕ່ເຫິງເດ້. ຈັກຍາມໃດລະຊິໄດ້ມາບາດນີ້ເນາະ. ໂດຍ. ບາດນີ້ນ້ອງເທບໄດ້ເລີກຈັກໂມງຊະໂຮງຮຽນ? 4 ໂມງພຸ້ນແຫຼະ ຄັນຕອນແລງກໍ 3 ໂມງ. 4 ໂມງແລງບໍ່? ມັນກໍຊິບໍ່ທັນແລ້ວຊະເນາະ ເຮົາວ່າເຮົາກໍຊິພາເມືອຮັບເດັກນ້ອຍຢູ່ໂຮງຮຽນຄືກັນ. ບໍ່ເປັນຫຍັງ ສະ ໃຄຢູ່ເຮົາຮູ້ຈັກທີ່ໝ່ອງທາງໝ່ອງໂຊນທີ່ເຊົ່າແຫຼະພີ່ນ້ອງ ຖ້າມີຫຍັງເພີ່ມເຕີມກໍງ່າຍຢູ່ດອກ ບໍ່ຍາກດອກບັດນີ້. ບັດນີ້ມາມື້ໃດຜົວເຈົ້າບັດນີ້ນະ? ຈັກ ຊຳເພິ່ນຢາກມາ. ບໍ່ໄດ້ໂທຫາບໍ່? ໂທຢູ່. ມື້ໃດມາ ບໍ່ໄດ້ບອກບໍ່? ຍັງບໍ່ໄດ້ຖາມເພິ່ນ. ຍັງບໍ່ໄດ້ຖາມເບິ່ງເນາະ. ໂດຍ ໂດຍ. ບັດນີ້ກໍອັນ ຄືວ່າເສົານັ້ນມັນຍັງຂອງໃຜ ອັນນັ້ນຊິປູເຮືອນໃໝ່ບໍ່ ທາງຕາໜ້າກີ້ນີ້ນະ? ເສົາຖຽງ ເພິ່ນວ່າເຮັດຖຽງ. ຂອງເຈົ້າຫັ້ນບໍ່? ໂດຍ. ຊິເຮັດໃໝ່ຊັ້ນບໍ່? ເພິ່ນຫາລູກຫາຫຼານເພິ່ນແລ້ວເຮັດນະ. ນຳປະຕູນີ້ບໍ່? ພໍໄດ້ເພິ່ງລູກເພິ່ງຫຼານລາວ ພໍໄດ້ຢູ່. ໂດຍ ໂດຍ. ເສົານັ້ນກໍຊິບໍ່ໄດ້ເຮັດດອກ ມັນແຕກເບິດລະ. ຄັນກໍບໍ່ມີ. ອັນວ່າດິນນີ້ນະ ບໍ່ແມ່ນດິນຂອງຊຸມເຈົ້າບໍ່? ບໍ່. ດິນໃຜນະ ທີ່ດິນ? ຮະ? ຂອງພີ່ອ້າຍ. ຂອງພີ່ອ້າຍ. ຂອງຜົວເອື້ອຍ. ດິນຂອງຊຸມເຈົ້ານີ້ບໍ່ມີບໍ່ຊະ? ບໍ່ມີ. ບໍ່ມີເລີຍເນາະ. ບັດນີ້ອັນ ຄື ໃສ່ເພິ່ນ ຢູ່ນຳເພິ່ນນະ. ຄືໄດ້ຍິນ ຄືໄດ້ອັນວ່າໄດ້ຍິນວ່າປ້າເຈົ້າວ່າລາວວ່າຊິຂາຍທີ່ດິນຊັ້ນບໍ່? ໃຜຊະເວົ້າ? ຂາຍກະພຸ້ນ ດົງດົງມາແງວພຸ້ນ. ຢູ່ພຸ້ນນະ. ແມ່ນ ແມ່ນໝ່ອງຫັ້ນນະມາ. ຊິຂາຍນະ. ກວ້າງເຕີບຢູ່ບໍ່? ຄັກຢູ່ບໍ່? ງາມຢູ່ບໍ່? ງາມຢູ່. ລາວເວົ້າແຕ່ເຫິງນະບໍ່ນີ້ນະ? ແມ່ນ ແຕ່ເຫິງແລ້ວ. ຍັງບໍ່ທັນໄດ້ຂາຍບໍ່? ຍັງ. ເທົ່າໃດອັນລາຄານະ? ເພິ່ນເວົ້າວ່າ 10 ຫຍັງນະ ເພິ່ນວ່າຕອນນັ້ນນະ. 10 ລ້ານ? ບໍ່ແມ່ນ. 10 ແມັດບໍ່? ແບບອັນ ລາວເວົ້າແຕ່ເຫິງລະເນາະ ເຮົາກໍລືມລະ. ແບບ ເອົາ ລອງຄິດກ່ອນ ແບບຈະມັນຄູນອີຫຍັງນະ 20 ຄູນ 20 ບໍ່ ຫຼືວ່າ ຄວາມກວ້າງຄວາມຍາວເນາະ. ນັ້ນແຫຼະ. ຄວາມກວ້າງຄວາມຍາວ 10 ຄູນ 20 ໃຊ່ບໍ່? ຫຼືວ່າ 20 ຄູນ 20 ບໍ່? 20 ຄູນ 20 ເນາະ. 20 ຄູນ 30 ປະມານນີ້ແຫຼະ. ອັນລາຄາເດຊະ ພໍຮູ້ຢູ່ບໍ່? ປະມານຫ້າຫົກໝື່ນນີ້ຫວາ. ຫ້າຫົກໝື່ນບາດ. ໂດຍ. ປະມານນັ້ນແຫຼະ. ອັນເຂດບ້ານດົງມະແງວນີ້ເອົາເລື່ອງຢູ່ໄດ໋ພີ່ນ້ອງ ຕັ້ງແຕ່ແພງປານນັ້ນເນາະ. ແຕ່ວ່າຫາກຄັນວ່າຄືເຮົາຊິໄປເບິ່ງຫັ້ນກໍຢ້ານບໍ່ໄດ້ແລ້ວມື້ນີ້ເນາະ ທີ່ດິນ. ຈັກ. ຢ້ານບໍ່ມີຄົນພາໄປເນາະ ລາວກໍຢູ່ຫັ້ນຢູ່ບໍ່? ເພິ່ນກໍຢູ່ເຮືອນຕະຫຼອດເພິ່ນນະ. ເພິ່ນແບ່ງຂາຍຫຼາຍລັອກລະ. ຢາກໄປເບິ່ງໃຫ້ພີ່ໃຫ້ນ້ອງເບິ່ງນຳກັນຫັ້ນນະ ກັບທາງເພິ່ນຝາກຖາມມາຫັ້ນນະ. ໂດຍ. ໂອ້ 20 ຄູນ 20 ນີ້ກໍທຳມະດາແລ້ວເນາະ ໄປຢູ່ ປະມານນີ້ແຫຼະ ເຮົາກໍກະ ງາມ ໄດ້ຍິນແລ້ວວ່າ ແຕ່ວ່າດິນ 20 ຄູນ 20 ແລ້ວກໍ 20 ຄູນ 30. ແຕ່ວ່າດິນນີ້ຕິດທາງຢາງບໍ່? ບໍ່ ຂ້າງໃນ. ເຂົ້າໄປໃນອີກບໍ່? ບໍ່ໄດ້ເລິກນະ ຂ້າງໃນກໍ. ຢູ່ບ້ານດົງມະແງວ ຢູ່ຝັ່ງລຸ່ມບໍ່ ຄືຢູ່ຝັ່ງເທິງ? ຢູ່ທາງນີ້. ຝັ່ງອັນນ່າ ພະເຢຊູພີ້ບໍ່? ສານພີ້ເນາະ. ທາງຫວຽດເລີຍນະ ທາງຮ້ານຫວຽດເລີຍ. ຕິດກັບຮ້ານຫວຽດເຮົາ ອັນ ເລີຍຮ້ານຫວຽດມາອີກ. ຮ້ານຫວຽດຢູ່ ສອງສາມຫຼັງເຮືອນ ຂຶ້ນມາໜ້ອຍໜຶ່ງບໍ່? ແມ່ນ. ຢູ່ແຖວນັ້ນບໍ່? ວ່າຈອດຊື້ນ້ຳເພິ່ນຢູ່ກີ້ນີ້ ນ້ຳກິນກີ້ນີ້. ນັ້ນແຫຼະ ເຂົ້າມາໃນຫັ້ນແຫຼະ ບໍ່ໄດ້ເລິກປານໃດ. ດິນນະຄັກຫັ້ນແຫຼະ. ເຈົ້າວ່າຊອຍຢູ່ເຮືອນປະຕູ ສອງຜົວເມຍຕອນນັ້ນບໍ່ຈັກດອກພີ່ນ້ອງ ຈັກຊື່ບໍ່ຊ່າງນະ ລືມ ທີ່ວ່າເຮົາພໍ້ກັນຢູ່ ລາວຢູ່ເລາະຕອນນັ້ນນະ ລືມລະ. ເອົາ ແຕ່ວ່າລາວກໍຍັງຂາຍຄືເກົ່າຢູ່ເນາະ. ໂດຍ. ລາຄາຫ້າຫົກໝື່ນ ແຕ່ຄວາມກວ້າງກໍປະມານ 20 ຄູນ 20 ເນາະ. ໂດຍ ໂດຍ. ມາບໍ່ໄດ້ນັດໄດ້ໝາຍ ເພາະວ່າເບີໂທກໍບໍ່ມີ ເບີນ້ອງເທບກໍບໍ່ມີ ໂທຖາມທາງນ້ອງນິວກໍ ນ້ອງນິວກໍລືມ ຖາມທາງບໍ່ດີກໍບອກທາງພີ່ນ້ອງ ກໍເລີຍອັນນີ້ແຫຼະ. ເພິ່ນບໍ່ມາລະ. ແມ່ນ ນານແລ້ວ ວ່າທາງບໍ່ດີບໍ່ຕຽງກໍພາແມ່ຫຍຸ້ງກັບທາງແມ່ຢູ່ ແມ່ບໍ່ສະບາຍ ຂ້າມໄປໄທພຸ້ນ ຕອນນີ້ກໍ ເຮົາກໍເລີຍອັນນີ້ ເອົາ ມີແຕ່ວ່າຫັ້ນແລ້ວ ຄັນວ່ານັ້ນກະຈັ່ງວ່າກັນເນາະ ບໍ່ພົບບໍ່ເຈີກັນພີ່ນ້ອງ ມີແຕ່ວ່າເຮົາຊື້ແນວຢູ່ແນວກິນມາຝາກມາຕ້ອນ ຖ້ານ້ອງເທບມາແລ້ວ ຄັນຈັ່ງນັ້ນກະຂອບອົກຂອບໃຈເພິ່ນອີກເທື່ອໜຶ່ງເນາະ. ໂດຍ. ແລ້ວກະມີຕຽງມາໃຫ້ນຳອັນໜຶ່ງ ຕຽງໄວ້ນັ່ງ ອັນທາງພໍ່ຕູ້ນີ້ເປັນພໍ່ເຈົ້າບໍ່? ພໍ່ລ້ຽງ ພໍ່ນ້າ. ພໍ່ນ້າບໍ່? ອໍ ອັນທາງແມ່ນີ້ແມ່ຈິງເນາະ. ເພິ່ນກໍລ້ຽງເຮົາມາແຕ່ນ້ອຍໆເນາະ ພໍ່ກໍເສຍແຕ່ນ້ອຍໆ ກໍສ່ຳພໍ່ນະເນາະ ເພາະວ່າເກີດມາກໍເຫັນລາວໂລດນະນະ. ສ່ຳພໍ່ນະເນາະ. ໂດຍ ໂດຍ ໄປຊະເອື້ອຍ ມີແຕ່ວ່າໄປເອົາເຄື່ອງຂອງເຮົາຢູ່ລົດພຸ້ນແຫຼະ ໄປເນາະ. ຊິເຮັດອັນນ່າ ໝ່ອງທີ່ຊົນທີ່ເຊົາໃໝ່ເນາະ. ໂດຍ. ໂອ້ ໄປ ອັນນີ້ນ້ຳນີ້ພີ່ນ້ອງ ນ້ຳອັນນີ້ເຈາະໄວ້ເນາະ ໄວ້ໃຊ້ ແຕ່ວ່າດິນຂອງເຂົາເຈົ້າ. ໂອ້ ລົດໃຜສານີ້ນະ? ລົດຂາ. ໂອ້ ມີໝູນຳອັນນີ້ ໃສ? ມີ ບໍ່ແມ່ນໝູອັນນີ້ເຮົາເວົ້ານະ ອັນໝູນັ້ນກໍ ໂອ້ ນີ້ ແລ້ວກໍ ບັດແລ້ວກໍເອົາລູກ ຊິເຮັດຖຽງໃໝ່ເນາະ. ໂດຍ ໂດຍ ຈັກເສົາກໍເອີຍ? ຫົກ ສອງ ສີ່ ຫົກ ມີຄົບເບິດແລ້ວບໍ່? ບໍ່ມີ. ມັນຍັງຂາດຫຍັງແດ່ຊະນີ້ນະ? ກໍຂາດຫຼາຍຢູ່ ຂາດຫຼາຍຢ່າງຢູ່. ເປັນພວກສັງກະສີເນາະ. ໂດຍ. ຝາກະຈາດເນາະ. ສັງກະສີກັບຝາມັນ. ໃສ່ຖຽງນາຝາກະຈາດໃນແອ້ມເອົາເນາະ ມັນຈັ່ງເຢັນ. ໂອ້ຍເນາະ ພີ່ນ້ອງເອີຍ ເອົາ ຫັ້ນ ລູກໄປເອົາມີດໄປ ລູກໄປ ແລ່ນໄປເອົາມີດຢູ່ຖຽງນາເຈົ້າເດີ. ໃຜຢູ່ຕິດຢູ່ນີ້ຢູ່ເນາະ. ອັນວ່າເສົາປູນນີ້ກໍເສົາຂອງເຈົ້າບໍ່ນັ້ນນະ? ແມ່ນ ເສົາຕັ້ງແຕ່ຫາໄດ້ກັບຜົວລະ. ເສົາເກົ້າເສົາເນາະ ຈັກປີແລ້ວອັນ? ຫຼາຍປີແລ້ວ ຈົນ ຫຼາຍປີແລ້ວ ຈັກປີ? ຕັ້ງແຕ່ລູກຍັງນ້ອຍ ແຕ່ວ່າບ່າວເທບຍັງນ້ອຍ. ອັນນັ້ນໃດ໋. ໂດຍ. ນ້ອງເທບກໍ 13 ປີເນາະ. ໂດຍ. ໂອ້ ປະມານ 10 ປາຍປີແລ້ວເນາະ. ໂດຍ. ມັນຈົນແຕກໝົດເລີຍ. ເອົາມາ ມາເອົາເຄື່ອງກ່ອນ. ເບິ່ງເດີ ເອົາອັນນີ້ ເອົາໄຂ່ ເອົາຖືກ່ອນ. ຂອບໃຈ. ໂດຍ ໄປພຸ້ນລະ ດຽວເອົາໄປໄວ້ກະຕຸພຸ້ນແຫຼະ ເອົາມາພີ້ກ່ອນ. ເອົາໄປໄວ້ກ່ອນ ໄປເດີ ເອົາໄວ້ ເອົາ ແລ້ວເຈົ້າຈັ່ງມາເອົາອີກ ເອົາ. ບໍ່ຢູ່ພີ່ນ້ອງເອີຍເນາະ ນ້ອງເທບໄປຮຽນ. ໄປຮຽນ. ໂອ້ ລາວກຳລັງຊິປຸກໝ່ອງທີ່ຊົນທີ່ເຊົາໃໝ່. ຕຽງນີ້ 450,000 ເດ້ນີ້ພີ່ນ້ອງເອີຍ ຕຽງໂຕນີ້ແພງ ເພາະມັນ ລາວວ່າລາວໃສ່ໄມ້ອັນນີ້ລາວວ່ານະ ໄມ້ຜ້າບ້ານບໍ່ ຜ່າໃສ່ ເອົາແບບເກົ່ານັ້ນກໍປະມານ 320,000 ຂຶ້ນແລ້ວລາວວ່າ ແຕ່ວ່າລາວຂາຍຢູ່ຄົນລະໝ່ອງ ເອົາສາຂາດຽວກັນ. ຕຽງເດ້ເຮົາ ບາດນີ້ຊິໂຈມແນວໃດ? ເອົາອັນນີ້ໄປໄວ້ກ່ອນ. ໂດຍ ໂດຍ ໃຫ້ບັກຫຼ້ານີ້ກໍໄດ້ເອົາໄປ. ເອົາ ໄດ້ບໍ່ລູກ? ມັນໜັກນະ. ເອົາມີດນີ້ດ້ວຍ. ເອົາໄປ ມາເອົາໂຈມຕຽງນຳເຮົາເຈົ້າ. ເອົາໄປເດີ ເດີ ໜຶ່ງ ສອງ ໂອ້ ເອົາໄປ. ໄດ້ຢູ່ບໍ່? ໄດ້ຢູ່ເນາະ. ເອົາ ໃສ່ເຮົາ ພຸ້ນລະ ໂຈມໄປພຸ້ນລະ ຫາແມ່ຕູ້ພຸ້ນລະ ໄປ. ໄປລູກໄປ ເອົາໄປພຸ້ນລະ ໄປ. ເອົາແມ່ນ້ອງເປວຊ່ອຍກໍໄດ້. ໝູກະຫິວເຂົ້າບໍ່ຈັກອັນນີ້ບໍ່? ຮະ? ເອົາ ເຮັດ ໂອ້ ເອົາວາງກ່ອນກໍໄດ້ເອີຍ ດຽວເຄຍໝ່ອງຫັ້ນກ່ອນກໍໄດ້ ວ່າຊິຕັ້ງໝ່ອງໃດ ເອົາຕຽງ ເອົາ ເຈົ້າເບິ່ງຢູ່ຫັ້ນ ເອົາລົງໝ່ອງໃດ? ຮະ? ມັນຄືແລດແທ້ ນີ້ນັ່ງແລດກ່ອນ ເອົາໃນມັນພີ້ໄປຫຍັງ? ເອົາມ້າງຖິ້ມໂລດໄປຫຍັງໂຕນີ້ນະ ໄດ້ບໍ່? ໂຕນີ້ບໍ່ໃຊ້ ຢ່າໄປຫຍັງໂຕນີ້ເນາະ. ດຽວຕຽງວາງນີ້ເນາະ. ເອົາເບິ່ງ ເອົາເບິ່ງ ເຮົາຊິຈັດແຈງໃຫ້ເບິ່ງ. ຕັ້ງນີ້ກ່ອນ. ເອົາເດີ ເອົາອັນນີ້ໄວ້ນີ້ກ່ອນ. ເພາະວ່າອັນນີ້ມັນ ຂາກ້ອງກໍບໍ່ຄ່ອຍດີພີ່ນ້ອງເອີຍ ຖ່າຍກັບນ້ອງເຈືອງວານກໍຕົກພູລົດ ຕາມສະຖານະການຫຍັງ. ໂອ້ ມະຂາມບໍ່ນີ້? ມະຂາມ. ປ້າ ເວີຍ ມະຂາມ. ສົມຄັກເດ້ນີ້ເນາະ. ເອົາ ອະນຸຍາດເດີ ເອົາໄວ້ພຸ້ນກ່ອນນະ ເອົາຊິເອົາຕຽງວາງໄວ້ນີ້ກ່ອນ. ຕົວນີ້ເອົາອອກຊະ ຕົວນີ້. ເອົາລູກ ໄປ. ຮຶບ ນ້ຳນີ້ ນ້ຳກິນອັນນີ້ເນາະ. ຕົວນີ້ເອົາໄວ້ໃສກ່ອນເອື້ອຍ? ຈົ່ມໄວ້ພຸ້ນຊະເນາະ. ຕຽງຫັກຕົວນີ້ ພໍດີແລ້ວ ໄລ່ໄມ້ປ່ຽນເລີຍ. ຮຶບ ປ້ອມ ແນມຫຼຸດໄປເລີຍ. ໂອ້ໂຫ ຫຶ ມີງອດ. ເອົາ ໂຈມໄວ້ ໜຶ່ງ ສອງ ເອົາມາອີງໄວ້ນີ້ກ່ອນກໍໄດ້. ເອົາ ພໍແລ້ວ ຈັ່ງເອົາໄວ້ຈູໄຟ. ຂາຫຼຸດເບິດແລ້ວນີ້ກໍເນາະ. ແຕ່ວ່າບໍ່ກວດບໍ່ ບໍ່ມີຂາດບໍ່? ມີບໍ່ຂາດກວດ? ມາຊະ ເອົາ ໄດ້ຢູ່ດອກ ມັນສູງຢູ່. ເອົາ ກວດໜ້ອຍໜຶ່ງກໍໄດ້. ໂອ້ ຕຽງໃໝ່ຊ້ຳເຢັນຄັກເດ້ນີ້. ແກ່ເຂົ້າເຮືອນມື້ວານນີ້ ແມ່ນ້ອງເປວຕົກໃຈມື້ວານນີ້ ພີ່ນ້ອງເອີຍ. ໂອ້ຍ ຂ້ອຍເວົ້າກັບປ້າມື້ນັ້ນລາວວ່າ ທະລຸຮອດຫູໄວ້ແທ້ລາວວ່າ ຂ້ອຍຢາກໄດ້ຢູ່ລາວວ່າ. ບໍ່ແມ່ນວ່າ ບໍ່ໄດ້ນັ່ງລາວວ່າ ບໍ່ແມ່ນ ພີ່ນ້ອງເອີຍ. ທີນີ້ມັນຊິແພງນຳໂຕນີ້ແຫຼະ ເຂົາເຈົ້າເຮັດຄັກ 450,000 ກີບ ມັນກໍເວົ້າຍົກຍ້າຍງ່າຍ. ເອົາ ໜຶ່ງ ສອງ ຫັ້ນເດ. ໂອ້ ຄັກແທ້ບາດນີ້ເນາະ. ເອົາ ຫຼັງຄາແລ້ວຈັ່ງຫານີ້. ເອົາເຄື່ອງຂອງມາວາງພີ້ກ່ອນກໍໄດ້ ເຮົາບາດນີ້ເອີຍ ມາວາງຕຽງໃໝ່ພີ້. ດີແລ້ວ ຂຶ້ນມາແກະເບິ່ງນຳກັນ ມີຫຍັງແດ່. ຊື່ຫຍັງເຈົ້ານະ ຊື່ຫຍັງ? ປຶ້ມ. ບໍ່ແມ່ນຊື່ເຈົ້ານັ້ນ. ກໍຊື່ປຶ້ມ. ຊື່ປຶ້ມ. ຊື່ເຈົ້ານະຊື່ປຶ້ມຊັ້ນບໍ່? ເມື່ອຍເດ້ ຊື່ປຶ້ມເນາະ ປຶ້ມຂຽນເຮົານີ້ບໍ່? ແມ່ນ. ເອົາ ນັ້ນແຫຼະ ບໍ່ມີໃຜເຂົ້າມາຫາແຕ່ເຫິງເລີຍເນາະ. ລູກຊາຍຫຼ້າຊັ້ນບໍ່ຜູ້ນີ້ນະ? ແມ່ນ ຊາຍຫຼ້າ. ແກະນີ້ລູກນີ້ ແກະນີ້ ລາວວ່າຊິລ້ຽງໄວ້ນີ້ກ່ອນ ຊິເອົາໄປເຮັດຫຍັງນະ? ແກະນີ້ນະ. ມີຫຍັງຕິດຕາຜາກນະ? ໄປປີນໄມ້ແຂ້ງບໍ່? ໄມ້ແຂ້ງຍ່ຽວໃສ່ຕາບໍ່? ອັນຕິດຂະໜົມ. ຮະ? ອັນຕິດຂະໜົມນັ້ນລະ. ອັນຕິດຂະໜົມ. ອໍ ອັນທີ່ເດັກນ້ອຍຫຼິ້ນຫັ້ນບໍ່? ແມ່ນ. ໂອ້ ຫຼືວ່າອັນນີ້ ເອົາມີດມານະ. ເອົາ ກໍມີອັນນີ້ແຫຼະພີ່ນ້ອງ ມີຢູ່ໃນກິນ. ສີກໂລດນະ ບໍ່ຕ້ອງເອົາມີດຫຼອກ ຊ່ຳນີ້ນະ. ບໍ່ແກະກໍໄດ້ຫຼອກ ມີຢູ່ສອງແກັດ ແລ້ວກໍເກືອ. ອ່ະ ນີ້ລະ ທຽມເນາະ ກິນໄດ້ຢູ່ແລ້ວວ່າ. ນຶກວ່າຂະລຳ ຂະລຳປາແດກ. ຂະລຳປາແດກ. ເອົາ ຂະລຳເບິດຄອບຄົວບໍ່ ຫຼືວ່າຄົນດຽວ? ຕົວເຈົ້ານີ້ບໍ່? ເຈົ້າບໍ່ສຳບາຍເນາະ. ເອົາ ຫຍັບເຂົ້າມາໃກ້ໆກ່ອນບາດນີ້. ເອົາ ນັ່ງດີໆລູກ ນັ່ງພັບພຽບ ນັ່ງງາມໆເດີ. ໄດ້ຢູ່ບໍ່ເຮົາ? ເອົາ ດຽວ ມັນເປັນແດງໆນີ້ ບໍ່ ມັນຂຶ້ນເຕັມເບິດກະໂຕນະ. ແພ້ນະອີ່ເນາະ ລົມຄວັນອີ່ຫຍັງສັກຢ່າງຫັ້ນແຫຼະນີ້ ຕ້ອງຫາຢາມາກິນມາທາ. ແລ້ວມັນກໍປວດ ມັນເທື່ອກໍຍ່າງບໍ່ໄດ້ ມັນຄັນ. ມັນເປັນດວງແກ້ວເນາະ ດວງແກ້ວໄດ້ແບບເນາະ ບ້ານເຮົາເນາະ. ຢາກໃຫ້ເບິ່ງຢູ່ໃນນີ້ກໍເບິ່ງ ວ່າ ໄດ້ ເຕັມເບິດໄດ໋. ຂ້າງໆກໍໄດ້. ເຈົ້າຫາກໍເປັນນີ້ບໍ່ນີ້ນະ? ປໍ ແດງພາມໄປເລີຍນີ້ພີ່ນ້ອງ. ໂຕ ມັນຄືເປັນດຳໆ ແລ້ວມັນກະປວດເຈັບ ປວດເຈັບດວງແກ້ວ. ມັນຮ້ອນແມ່ນບໍ່? ຮ້ອນ ດວງແກ້ວເນາະ. ມັນຮ້ອນໄດ໋ ເຈັບໄດ໋. ຮ້ອນ ມັນບໍ່ໄດ້ເຈັບໄດ໋ ມັນຄັນ ຄັນຮ້ອນນັ້ນແຫຼະ ຄັນອອກຮ້ອນໄດ໋. ເຈັບນຳ. ເຈົ້າ ຕອນນີ້ເຈົ້າກິນຫຍັງແດ່ຊະຕອນນີ້ນະ? ຕອນນີ້ນະ ໂດຍ ກິນຢານັ້ນນະ ຈັກຢາພຽງ ຫາຢາພື້ນເມືອງນະມາຕົ້ມກິນເດີ. ເພິ່ນວ່າເປັນໂລກພຸ່ມພວງນະ ຕອນນັ້ນກໍບ່າວຕຽງພາໄປ. ອໍ ສະແດງວ່າເຈົ້າເປັນແຕ່ເຫິງແລ້ວບໍ່ນີ້ນະ? ເປັນແຕ່ຍາມກ່ຽວເຂົ້າ. ເປັນແຕ່ເຫິງແລ້ວ. ຂ້ອຍເປົ່າມີນຳ ແລ້ວລະກໍເພິ່ນພາໄປ. ເປົ່ານຳນະພວກ ເປົ່ານຳກິນນຳເນາະ. ເປົ່າ ເພິ່ນຊິເປົ່າຂອງໝາດໃສ່. ເປົ່າພວກຮາກເປືອກ ຮາກໄມ້ ຮາກຫຍັງຫັ້ນແຫຼະ ມັນໝາດ ມັນສາມາດຫຼົບໄດ້ຕົວນີ້ນະ. ແຕ່ເປົ່າລະຍັງບໍ່ໄດ້ໄປ ໄປແຕ່ພຸ້ນລະ ແຕ່ບ່າວຕຽງເພິ່ນພາໄປ. ກໍມີໝໍເປົ່າໃຫ້ເພິ່ນເບິ່ງໃຫ້. ດຽວຊິເຊົາຢູ່ເນາະ. ເພາະວ່າແຖວບ້ານເຂົາເປັນແບບນີ້ ເພິ່ນເປົ່າລົງໄວຢູ່. ເປົ່າລົງໄວເນາະ ຕ້ອງຫາ. ຖ້າໄປຫາໝໍພື້ນເມືອງນີ້ກໍຢາກຊ້າໜ້ອຍໜຶ່ງ. ແມ່ນຫັ້ນແຫຼະເນາະ. ໂອ້ຍ ເອົາເນາະ. ແລ້ວກໍມັນກໍປວດນຳໄດ໋ ແຖວຫົວເຂົ່ານີ້ ມັນໄຂ້ ມັນປວດ ມັນກໍເຕັມເບິດນະ ຂໍອະນຸຍາດ. ປົກກະຕິແຫຼະເນາະ. ມັນເປັນເບິດ. ມັນລາມໄປເບິດເລີຍເນາະ. ມັນເຕັມເບິດຕັ້ງແຕ່ຂາ ກະໂຕ ແຖວຄໍແຖວຫຍັງນີ້ເນາະ ໄປເບິດເລີຍ ພີ່ນ້ອງ ແດງ. ແລ້ວກໍລາງເທື່ອ ປາມມາເລີຍ. ລາງເທື່ອບາງຄືນກໍລຸກກໍບໍ່ໄດ້ໄດ໋ ມັນປວດ ຕີງກໍບໍ່ໄດ້. ມັນກໍບໍ່ມາຢູ່ນານຳແມ່ແຫຼະ ມັນແບບຄັນຢູ່ພຸ້ນບັດ ເທື່ອເຮົາໜຶ້ງເຂົ້າບໍ່ໄດ້ ເຮົາລຸກບໍ່ໄດ້. ປວດເດ້ ບາງມື້ນະ ແບບມັນແຮງຫັ້ນນະ. ໂດຍ ໂດຍ ແຕ່ວ່າກິນຢາຢູ່ຕອນນີ້ກໍເນາະ. ໂດຍ. ກິນຢາຮັກສາຢູ່ພີ່ນ້ອງ ເນາະ. ວ່າອັນນ້ອງເທບກໍນອນຢູ່ນີ້ບໍ່? ບ້ານ. ນອນບ້ານບໍ່? ນອນບ້ານ ເຂົ້າໂຮງຮຽນຂອງເອື້ອຍນ້ອງນະ. ຫາກມາຢູ່ ມື້ນີ້ກໍມານ້ອງນະ. ໂດຍ ອັນລົດໄດ້ສະ ລົດໄຟຟ້າເປັນຈັ່ງໃດ ຂີ່ໄດ້ປົກກະຕິຢູ່ບໍ່? ໂດຍ ຂີ່ໄດ້. ບໍ່ໄດ້ມີບັນຫາຫຍັງບໍ່? ອໍ ຍັງຂີ່ໄດ້ສະບາຍຢູ່ເນາະ ລົດໄຟຟ້າ. ໂອ້ ໂດຍ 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 ເອົ້າ ອັນໃດຊະເນາະ ອັນ ຄັນວ່ານັ້ນໄດ້ເຟສໄດ້ເບີໂທທາງນ້ອງເພິ່ນ ຈັ່ງວ່າກັນອີກເທື່ອໜຶ່ງ ທາງນ້ອງເທບກະ ນີ້ກະແຍກຍ້າຍກັນມາຢ້ຽມຢາມທາງຍ່າເນາະ ທາງພໍ່ທາງແມ່ ທາງນີ້ລາວກັບພີ່ນ້ອງເນາະ. ເນາະ ມີແຕ່ວ່າຫັ້ນແຫຼະ ຄັນວ່ານ້ອງເທບເຂົ້າມາກະບອກລາວນຳແດ່ເດີເນາະ. ດຽວເຮົາຊິ ອັນນີ້ພີ່ນ້ອງເອີຍ ດຽວບ່າວຊຽງຊິເອົາເງິນມອບໃຫ້ນຳອີກ ເພາະບໍ່ຢູ່ ເປັນເມຍນີ້ກໍໄດ້ຢູ່ດອກເນາະ. ໃຫ້ເຈົ້າຈັດແຈງເບິ່ງນຳກັນຄອບຄົວຊຸມເຈົ້າເດີ. ເປັນເງິນຈຳນວນ 1 ລ້ານກີບພີ່ນ້ອງເອີຍເນາະ ຈາກທາງເອື້ອຍໃຈດີເນາະ ທີ່ເພິ່ນຊົດຊ່ອຍ. ໂດຍ. ນ້ຳນີ້ກໍແມ່ນເນາະ ຫຼືວ່າເປັນກ່ຽວກັບທີ່ຜ່ານມາແຫຼະເນາະ. ມື້ນີ້ເພິ່ນຝາກຄວາມຄິດຮອດຄິດເຖິງມາຫາອີກເນາະ. ເອົາ ເດີ ນົມມືເອົາເດີ. ໂດຍ ເອົາ ອັນໜຶ່ງ ຂອບໃຈຫຼາຍໆເດີ 1 ລ້ານກີບພີ່ນ້ອງເອີຍ. ເອົາ ນັບມືນຳກ່ອນ. ຂໍໃຫ້ສຸຂະພາບ ໂດຍ ໂດຍ ເອົາ ແປັບໜຶ່ງ ເຮົາໜີບໄມກ່ອນ ລືມໜີບໄມ. ໂອເຄ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ລ່ຳໃຫ້ລວຍເນາະ ທີ່ວ່າມາອຸດອັນນີ້ເນາະ ມາອຸປະຖຳ ກໍຂໍໃຫ້ຢູ່ດີມີແຮງ ຄິດສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນເດີ ບໍ່ເຈັບບໍ່ໄຂ້ບໍ່ຈົນ ສາທຸ. ໂດຍ ເອົາ ຫັ້ນແຫຼະ ກະທາງບ່າວຊຽງກະຊິຂໍຕົວເດີນທາງກ່ອນບັດນີ້ເນາະ. ໂດຍ. ແຕ່ວ່າວຽກໂຕທີ່ວ່າເລື່ອງທີ່ດິນກະມັນໃຊ້ເວລາເນາະ ມັນຕ້ອງຖາມຫັ້ນນະ. ໂດຍ ຕ້ອງຖາມເພິ່ນ. ຄັນວ່າມີເວລາຢາກໄປຖ່າຍທຳເບິ່ງຢູ່ເນາະ ຢາກໄປເບິ່ງຢູ່. ເອົາ ຫັ້ນແຫຼະພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນເນາະ. ມາມື້ນີ້ກະພົບແຕ່ທັງສອງແມ່ລູກກັບຕາກັບຍາຍ. ພຸ່ມພວງມາແລ້ວນະ. ເປັນຫຍັງອີກບາດ? ຂາຍຂະໜົມບໍ່? ແມ່ນ ເພິ່ນຂາຍຂະໜົມ. ບໍ່ແມ່ນອັນນີ້ໃນບ້ານບໍ່ຈັກບໍ່? ໃນບ້ານດົງໝາກງາວຫັ້ນລະ. ແມ່ນບໍ່? ໂດຍ. ອັນເຮົາພໍ້ຕະກີ້ເດ້. ບໍ່ ບໍ່ ບໍ່ເອົາ ບໍ່ເອົາ. ເອົາ ມີແຕ່ວ່າເຮົາກັບກ່ອນບັດນີ້ເດີ ເດີ. ໂດຍ ໂດຍ. ເອົາ ຝາກຄວາມຄິດຮອດຄິດເຖິງທາງອັນນ້ອງເທບນຳແດ່ເນາະ. ໂດຍ. ມື້ແລງເພິ່ນກໍອອກມາແຫຼະ ມື້ແລງ. ມື້ແລງລາວມາຢູ່ນີ້ເນາະ. ຄ່ຳແລ້ວເພິ່ນກໍເມືອອີກ. ໂດຍ. ມາຍວກນ້ຳ ຫົດໝາກແຕງຫັ້ນລະ. ນີ້ແຫຼະເນາະ. ໂດຍ. ມັນຢາກຮ່ວງລະໝາກແຕງ. ໂດຍ ໂດຍ ໂດຍ. ໄປຊະເນາະ. ເອົາ ຢູ່ດີມີແຮງ ສະບາຍດີເດີ. ສະບາຍດີ. ໂດຍ. ຂອບອົກຂອບໃຈ. ສະບາຍດີ ປ້າລຸງກໍລູກ ນ້ອງປຶ້ມ ປຶ້ມຊັ້ນບໍ່? ບໍ່ແມ່ນສະໝຸດເນາະ ອັນດຽວກັນເນາະ. ອ່ະ ນີ້ແຫຼະ ໄດ້ໄປແລ້ວນະ ມັນຊິເອົາເບິ່ງຂອງຫວານຢູ່ຫວາ. ເອົາ ຈັດແຈງເອງເດີ ເດີ. ໂດຍ ແນວຢູ່ແນວກິນເດີ. ໂດຍ ພ້ອມຕຽງໃໝ່ໆ ນອນເຢັນໆ ບາດນີ້ ແລ້ວແຕ່ເຈົ້າຊິໂຍກຍ້າຍເອົາບາດນີ້ເດີ. ໂດຍ ເພາະວ່າຢູ່ນີ້ ກໍຕຽງໃໝ່ເດ້ລູກເອີຍເນາະ. ໂດຍ. ໄປເດີພໍ່ເດີ. ໂດຍ ໂດຍ ໂດຍ. ເອົາ ນີ້ແຫຼະ ໄດ້ຢູ່ໄດ້ກິນເດີ ເບິ່ງແຍງກັນ ຫັ້ນແຫຼະ. ໃຫ້ມັນເຈົ້າໝັ້ນເຈົ້າຍືນເດີ. ໂອ້ຍ ໂດຍ ໂດຍ. ໂອ້ຍເນາະ ເບິ່ງອັນ ຂະໜົມນີ້ນະ. ໂອ້ຍ ພີ່ນ້ອງເອີຍ ຕາກໍບໍ່ເຫັນຮຸ່ງລູກເອີຍ ຫູກໍໜວກ. ຫັ້ນ. ລູກເວົ້າກໍບໍ່ໄດ້ຈັກຂໍ້ ເຫັນຢູ່ທີ່ສົບຕີງຍັງບໍ່ຈັກ ຈັກແມ່ນເວົ້າຫຍັງເນາະ. ຜົວກໍຫູໜວກ ເມຍກໍຫູໜວກລູກເອີຍ. ໂດຍ ໂດຍ. ເອົາ ກັບກ່ອນເດີ. ຕາກໍບໍ່ເຫັນຮຸ່ງແມ່ນະ. ຕາໜວກ. ໂດຍ ໂດຍ ໂດຍ. ເນາະ ຢູ່ກັບຜູ້ເຖົ້າພີ່ນ້ອງເອີຍ. ໄປເນາະ ໃຊ້ນ້ຳເຮົາຍັງອັນນັ້ນຢູ່ບໍ່? ສູບອອກກ່ອນ. ໂອ້ ຄັກໆໆ ໃຫ້ຢູ່ເນາະ. ອັນນີ້ລາວຢູ່ທີ່ດິນຂອງທາງພີ່ອ້າຍລາວພີ່ນ້ອງເອີຍເນາະ ແຕ່ວ່າບັດຍາມເພິ່ນໃຫ້ອອກ ລາວກໍຈຳເປັນຕ້ອງໂຍກຍ້າຍແລ້ວ. ກຳລັງຊິເຮັດຖຽງໃໝ່ນີ້ ໄດ້ແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ເປັນສັງກະສີ ເປັນໄມ້ຜ່າກະຈາດເນາະ ຫຍັງຕ່າງໆ ກ່ຽວກັບຕໍ່ເຕີມ ຍັງຂາດຫຼາຍຢູ່ເນາະວ່າ. ມີເທົ່າທີ່ເຫັນຊ່ຳນີ້ແຫຼະພີ່ນ້ອງ ໄມ້ເສັ້ນກໍນັ້ນແຫຼະ ສາມ ປະມານນັ້ນແຫຼະເນາະ. ເນາະ ໄປຊະເນາະ ມີແຕ່ວ່າບໍ່ຊຽງກໍຊິຂໍຈົບຄລິບລາພີ່ລານ້ອງໄປກ່ອນເດີເນາະ. ວັນນີ້ຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ຈັ່ງວ່າຈັ່ງຄຸຍນຳກັນເນາະ ມີວັນເວລາຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະພີ່ນ້ອງເນາະ. ເນາະ ຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງເອື້ອຍໃຈດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເດີພີ່ນ້ອງເດີເນາະ ທີ່ໄດ້ຊົດຊ່ອຍເຂດຂອງທາງນ້ອງເທບເນາະ. ອັນທີ່ວ່າກໍແຕ່ລະຄອບ ແຕ່ລະຄົນນີ້ກໍ ໂອ້ ພີ່ນ້ອງເອີຍ ພໍ່ລາວກໍຍັງອັນນີ້ຢູ່ ສຸຂະພາບກໍ ແຕ່ວ່າເມືອພຸ້ນແລ້ວບໍ່ເຫັນລາວ. ແມ່ນີ້ກໍເປັນກ່ຽວກັບ ໄປຊ່າງໄດ້ຄືແດງແທ້ເນາະ. ຕ້ອງໄປເປົ່າ ຕ້ອງໄປເປົ່າ ຕ້ອງໄປຫາຫຼາຍສິ່ງຫຼາຍຢ່າງເບິ່ງເນາະ ພົວພັນເບິ່ງຫຼາຍຢ່າງ ຈັ່ງຊິຫາຍດີຫາຍເຊົາພີ່ນ້ອງເອີຍເນາະ. ນ້ອງເທບກໍບໍ່ຢູ່ຊ້ຳ. ເອົາເນາະ ໄວ້ໂອກາດໜ້າ ລອບໜ້າລອບໃນ ຈັ່ງວ່າຈັ່ງຄຸຍນຳກັນເນາະ. ສຸກກາຍສະບາຍໃຈ ທັງຜູ້ໃຫ້ແລ້ວກໍທັງຜູ້ຮັບເດີເນາະ. ໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.